ນໜຶ່ງຫຼັງຈາກສັນເຂົ້າແລ້ວ ກະສ່ວນໜຶ່ງກະເພິ່ນກະຊິໄດ້ກັບເນາະ ສ່ວນຄູບາເອງ ຫຼືວ່າອາດຕະມາເອງກະຊິໄດ້ກັບເມື່ອວັນທີ 5 ກັບມາລາວເນາະ ເມື່ອວັນທີ 8 ກະໄດ້ອອກເດີນທາງ ຊິໄດ້ຂ້າມມາ ໄປລວມຕົວກັນຢູ່ຈັງຫວັດ ຢູ່ສຸພັນບຸລີ ຢູ່ສຸພັນບຸລີພຸ້ນແຫຼະເນາະ. ນີ້ກະພາບບັນຍາກາດ ຄູບາອາຈານເພິ່ນຈຸດເຕັນເນາະ ຈຸດເຕັນໜຶ່ງ ນີ້ກະແມ່ຄູບາອາຈານສ່ວນໜຶ່ງເນາະ ກະຊິໄດ້ເຕັນກັບກ່ອນ. ກຳລັງເກັບເຕັນເນາະ ຕອນນີ້ກະ ອີກສ່ວນໜຶ່ງກະຍັງຢູ່ຢູ່ເນາະ ວັນທີ 5ພຸ້ນແຫຼະ ວ່າໄດ້ກັບ ວັນທີ 5ຕອນເຊົ້າ ຕອນແລງ ໄດ້ເດີນທາງກັບ ສ່ວນໜຶ່ງກະກັບ.